ສຳບາຍດີພໍ່ແມ່ພີ່ນ້ອງ, ມື້ນີ້ເຮົາຊິມາເຮັດໝົກໄກ່ເນາະ. ອັນນີ້ປີກໄກ່, ອັນນີ້ເຄື່ອງແກງເຮົາ ເອີຍ ເຄື່ອງໝົກ, ມີເຂົ້າເບືອ, ຕະໄຄ, ໃບບັກກູດ, ມີຂ່າ ແລ້ວກະມີອັນຫອມແດງເນາະ, ເຮົາຕຳລວມໃສ່ກັນ, ບັກພິກແຫ້ງ, ກະປິນິດໜຶ່ງເນາະ ໃສ່ໄປນຳ, ແບບເຄື່ອງມັນຫຼາຍໆ ເພາະວ່າເຮົາໃສ່ເຄື່ອງໃນໄກ່ນຳ, ຖ້າເຮົາໃສ່ເຄື່ອງບໍ່ແໜ້ນນະ ມັນຊິຄາວເນາະ. ສ່ວນອັນນີ້ຊິເປັນຜັກອີ່ຕູ່ ແລ້ວກໍຜັກຫອມ ຕົ້ນຫອມນີ້ເນາະ, ໃສ່ຫົວປີມານີ້, ປີກໍໃຫຍ່ໆ 10 ບາດ ໜ່ວຍບັກໃຫຍ່. ນີ້ແຫຼະ ປະມານນີ້ແຫຼະ ເຄື່ອງຂອງເຮົາ. ດຽວໄປພັກປີໃສ່ ແຊ່ນ້ຳເກືອກ່ອນເນາະ ຈະໄດ້ບໍ່ດຳ. ເຮົາກໍເປີດນ້ຳໄວ້ ໃສ່ນ້ຳເກືອລົງ ໃສ່ເກືອ ເພາະວ່າເຮົາຊິພັກແຊ່ນີ້ເລີຍເດ້ ມັນງ່າຍເດ້. ເຮົາຊິມາຫັ່ນປີກ່ອນເນາະ ເພາະວ່າເອົາແຕ່ອ່ອນໆ ແກ່ເຮົາບໍ່ເອົາ. ຕັດປີອ່ອນນີ້ ເຮົາຕຽມເຄື່ອງຮຽບຮ້ອຍແລ້ວເນາະ, ເຮົາກະຊິມາປຸງເດີ ບັດນີ້ເດີ. ເພາະວ່າໃນນີ້ເຮົາໃສ່ກະປິໄປແລ້ວໜ້ອຍໜຶ່ງເນາະ, ເພາະວ່າບໍ່ໄດ້ຫຼາຍດອກກະປິນະ, ປະມານໂປ້ມືນີ້ແຫຼະ. ເຮົາກະຊິມາປຸງໃສ່ເຄື່ອງປຸງໃຫ້ຮຽບຮ້ອຍ. ນີ້ ໃສ່ລົດດີລົງໄປ, ໃສ່ລົດດີໄປນະຈັກໜ້ອຍ. ຕໍ່ໄປກໍຊິເປັນແປ້ງນົວນະ ໜຶ່ງຊ້ອນ ສອງຊ້ອນ ໃສ່ສາມຊ້ອນລົງໄປນະ. ຖ້າບໍ່ມັກກໍບໍ່ຕ້ອງໃສ່ຫຼາຍກໍໄດ້ເດີ ແລ້ວແຕ່ມັກແຕ່ລະຄົນເນາະ. ຂາດບໍ່ໄດ້ກໍຄືນ້ຳປາແດກເນາະ ໃສ່ລົງໄປ. ປາແດກເຮົາເບິດພໍດີເນາະ ກໍເລີຍແບບໃສ່ໄປເລີຍ. ອັນນີ້ເປັນນ້ຳຕານເນາະ ໃສ່ໄປໜຶ່ງຊ້ອນ ແລ້ວກໍເຄິ່ງໜຶ່ງເນາະ ຊ້ອນກາແຟເດີ ຊ້ອນນ້ອຍໆເນາະ. ແລ້ວຕໍ່ໄປກໍເປັນນ້ຳປາ ຊິອອກນົວໆ ເຄັມໆ ນ້ຳປາໜຶ່ງທັບພີ. ເຮົາສາມາດຊິມໄດ້ເນາະ ຖ້າວ່າບໍ່ພໍດີຫຍັງກໍເຮົາກໍເພີ່ມໄດ້ ເພາະວ່າໃນນີ້ບໍ່ໄດ້ມີຫຍັງເດ້ ມີແຕ່ເຄື່ອງປຸງແບບທີ່ເຮົາສາມາດຊິມໄດ້ ຖ້າເຮົາບໍ່ໄດ້ໃສ່ເນື້ອສັດລົງໄປເນາະ. ຖ້າເຮົາໃສ່ເນື້ອສັດລົງໄປແລ້ວ ເອີ້ນຫຍັງວະ ເຮົາຊິມບໍ່ໄດ້ເນາະ ເພາະວ່າມັນຊິຄາວ. ນີ້ເອົານິ້ວຈິ້ມລົງໄປ ເຮົາກໍຊິມເບິ່ງລົດຊາດ ບໍ່ພໍດີຫຍັງເຮົາກໍເພີ່ມເຕີມໄດ້ເນາະ. ບໍ່ພໍ ນ້ຳປາໜ້ອຍໜຶ່ງເນາະ ເພາະວ່າລົດມັນອອກຈືດໆແດ່ ເພີ່ມໄປໜ້ອຍໜຶ່ງພໍ ເພາະວ່ານ້ຳປາແດກມັນເບິດ. ເຮົາປະສົມຮຽບຮ້ອຍແລ້ວ ເຮົາກໍຊິເອົາ ນີ້ ເນື້ອໄກ່ຂອງປີກໄກ່ຂອງເຮົາ ເຮົາເອົາໄປສັບເປັນຕອນເນາະ ຕອນນ້ອຍໆ ຕອນໃຫຍ່ຕອນນ້ອຍແລ້ວແຕ່ມັກໄດ້ເລີຍ. ແລ້ວກະເຄື່ອງໃນເຮົາຫັ່ນຮຽບຮ້ອຍ ໃສ່ລົງໄປ. ຂາດບໍ່ໄດ້ເລີຍກະປີທີ່ເຮົາສັບເນາະ ແລ້ວກະອັນນີ້ເປັນສົ້ມເນາະ ເປັນໝາກເລັ່ນນັ້ນແຫຼະ ໝາກເລັ່ນນ້ອຍ ໃສ່ລົງໄປເລີຍ ແບບດັບກິ່ນຄາວເນາະ. ຕອນແລກວ່າຊິເຮັດໜ້ອຍໆ ເອົາໄປມາເຕັມກະຕ່າຄືເກົ່າ ເຕັມເລີຍ. ແລ້ວກະເຄື່ອງຂອງເຮົາເນາະ ອັນນີ້ຜັກອີ່ຕູ່ ແລ້ວກະຕົ້ນຫອມ ສ່ວນນີ້ກະເປັນຜັກທີ່ເຫຼືອເນາະ ເຫຼືອທີ່ເຂົາແຖມມາກັບຕຳບັກຫຸ່ງແຫຼະ ເອີ້ນຫຍັງ ຜັກຊູບໍ ຫຼືກະຫຼ່ຳປີນັ້ນແຫຼະ ເຫຼືອນິດດຽວກະໃສ່ພ້ອມ. ປາດ ຕອນແລກວ່າຊິເຮັດໜ້ອຍໆ ເອົາໄປເອົາມາເຕັມເລີຍ. ເຮົາກະຄົນປະສົມສ່ວນປະສົມທຸກຢ່າງມັນເຂົ້າກັນນະ ແລ້ວເຮົາກະເອົາໄປຫໍ່ ຫໍ່ໃສ່ໃບຕອງ. ບໍ່ຮູ້ວ່າໃບຕອງທີ່ເຮົາຕຽມໄວ້ ມັນຊິພໍຫຼືບໍ່ເນາະ. ດຽວເຮົາຂໍອະນຸຍາດຄົນທຸກຢ່າງມັນເຂົ້າກັນກ່ອນເດີ. ເຮົາເອົາບ່ວງຄົນມັນໜ້າຊິເຂົ້າກັນເນາະ ເຮົາກະເລີຍເອົາແບບ ເອົາຖົງຢາງມາຂະຫຍຳຂະຫຍຳດີກວ່າ ເພາະວ່າມັນນັ້ນບໍ່ເຂົ້າເນື້ອເຂົ້າໜັງຫັ້ນນະ. ຖ້າເຮົາເອົາມືຂະຫຍຳຂະຫຍຳແບບນີ້ ມັນຊິເຂົ້າເນື້ອເຂົ້າໜັງກວ່າເນາະ. ເຄື່ອງປຸງເຮົາກະຊິໄດ້ຊຶມເຂົ້າໄປໃນໄກ່ ໃນຕັບໄກ່ເນາະ. ຄ່ອຍໆຄົນໄປ ມັນເຂົ້າກັນແລ້ວຄ່ອຍເອົາໄປໝົກເນາະ. ຮັບຮອງສູດນີ້ແຊບແທ້ແນ່ນອນ ແຕ່ວ່າຕອນແລກວ່າເຮັດໜ້ອຍໆ ເອົາໄປມາເຕັມຈານ. ນີ້ ເຄື່ອງເຮົາມັນກະເຂົ້າກັນເນາະ ເຄື່ອງປຸງ. ດຽວເຮົາໄປຫໍ່ບາດນີ້. ນີ້ ເຮົາປະສົມມັນ ເຄື່ອງປຸງມັນເຂົ້າກັນແລ້ວເນາະ. ດຽວເຮົາກະຊິມາຫໍ່ບາດນີ້ ມາໝົກມາຫໍ່ເດີ. ໃບຕອງເຮົາຕຽມມາຮຽບຮ້ອຍ ທຳການຫໍ່ ໃສ່ລົງໄປ. ຫໍ່ຄ້າຍຄືກັນກັບໜໍ່ໄມ້ອັນນີ້ເນາະ. ເອົາລິ້ນທີ່ເຮົາຕຽມໄວ້ນະມາໃສ່. ເອົາໄມ້ຈິ້ມແຂ້ວມາຂັດເລີຍ. ນີ້ ຊິອອກມາປະມານນີ້ ງາມໆ. ສຳບາຍດີຕອນເຊົ້າເອົາເນາະ. ນີ້ ອັນໜຶ່ງໄກ່ເຮົາ ອັນໝົກໄກ່ເຮົາສຸກແລ້ວເນາະ ເພາະວ່າເຮົາໜຶ້ງໄວ້ແຕ່ເມື່ອຄືນນີ້ ແຕ່ມັນເດິກກໍເລີຍບໍ່ໄດ້ຖ່າຍ ມາຖ່າຍຕອນເຊົ້າເອົາ. ດຽວຊິເອົາອອກຈາກຫວດໄປອຸ່ນ ເພາະວ່າຢາກກິນຮ້ອນໆນະ ໄປອຸ່ນໃສ່ຊຶງຕໍ່ເນາະ ເພາະວ່າຫວດຊິໄປໜຶ້ງເຂົ້າ. ດຽວຈັດອອກໃສ່ຊຶງດີກວ່າ. ນີ້ ເຮົາຊິມາຈັດໃສ່ຊຶງເນາະ ເພາະວ່າເມື່ອຄືນນີ້ ໜຶ້ງໄວ້ແຕ່ເມື່ອຄືນ ມັນເລີຍ ມັນເຢັນນະ ຢາກກິນແບບຮ້ອນໆ ແຕ່ຈິງມັນສຸກແລ້ວ ໜຶ້ງປະມານຊົ່ວໂມງໜຶ່ງ ໜຶ້ງດົນເຕີບເນາະ. ໄດ້ຈັກໝົກລະ ສອງ ສີ່ ຫ້າ ໝົກລະ ຫົກ ເຈັດ ແປດ ໄດ້ແປດໝົກເນາະ. ເຮົາກໍຈັດໃສ່ ຍັດລົງໄດ້ນະ ເພາະວ່າມັນສຸກແລ້ວ ມັນບໍ່ເຫັນແລ້ວ. ນີ້ ຍັງຊິອຸ່ນ. ຄລິບນີ້ກໍອຳລາພາຈາກໄວ້ພຽງເທົ່ານີ້ເນາະ. ຖ່າຍໄວ້ແຕ່ເມື່ອຄືນ ຕື່ນເຊົ້າມາ ມາເບິ່ງຕອນມັນສຸກ. ໄປແລ້ວ ສະບາຍດີ.